ຄະນະເສດຖະສາດ ແລະ ບໍລິຫານທຸລະກິດ ເປັນຄະນະວິຊາໜຶ່ງທີ່ສັງກັດຢູ່ທີ່ມະຫາວິທະຍາໄລແຫ່ງຊາດ, ເຊິ່ງສ້າງຕັ້ງຂຶ້ນໃນປີ 1996. ຄສບ ຫຍໍ້ມາຈາກຄະນະເສດຖະສາດ ແລະ ບໍລິຫານທຸລະກິດ, ມີໂຄງສ້າງອາຄານທີ່ມີສະພາບແວດລ້ອມທີ່ເອື້ອອຳນວຍຄວາມສະດວກໃນການສຶກສາ ແລະ ຄວາມອຸດົມສົມບູນພາຍໃນບໍລິເວນຄະນະ, ເຊິ່ງມີອາຄານສະຖານທີ່ເອກະລາດ, ບໍ່ວ່າຈະເປັນຫ້ອງຮຽນ, ຫ້ອງທົດລອງ, ຫ້ອງຄອມພິວເຕີ, ຫ້ອງອ່ານຄົບຖ້ວນ ແລະ ສວຍງາມ. ມີສະຖານທີ່ຈອດລົດກວ້າງຂວາງ ແລະ ອຸປະກອນທີ່ທັນສະໄໝພຽງພໍຕໍ່ການສຶກສາຮຽນຮູ້. ຄະນະເສດຖະສາດ ແລະ ບໍລິຫານທຸລະກິດມີທັງໝົດຫ້າພາກວິຊາ ແລະ ມີ 13 ສາຂາ ຄື ໜຶ່ງ ພາກວິຊາເສດຖະສາດ ປະກອບມີສີ່ສາຂາ ຄື ສາຂາເສດຖະສາດການເງິນພາກລັດ, ສາຂາເສດຖະສາດນຳໃຊ້, ສາຂາຄຸ້ມຄອງເສດຖະກິດ ແລະ ສາຂາເສດຖະສາດພັດທະນາ ແລະ ການວາງແຜນ. ສອງ ພາກວິຊາບັນຊີປະກອບມີສາມສາຂາ ຄື ສາຂາບັນຊີ, ສາຂາການກວດສອບ, ສາຂາພາສີ ແລະ ສ່ວຍອາກອນ. ສາມ ພາກວິຊາບໍລິຫານປະກອບມີສອງສາຂາ ຄື ສາຂາບໍລິຫານທຸລະກິດທົ່ວໄປ, ສາຂາການຕະຫຼາດ. ສີ່ ພາກວິຊາການເງິນການທະນາຄານປະກອບມີໜຶ່ງສາຂາ ຄື ສາຂາການເງິນການທະນາຄານ ແລະ ຫ້າ ພາກວິຊາການຄ້າປະກອບດ້ວຍສາມສາຂາ ຄື ສາຂາການຄ້າ, ສາຂາການຄ້າເອເລັກໂທຣນິກ, ສາຂາການລົງທຶນ. ໃນປັດຈຸບັນ, ຄສບ ມີລະບົບການສຶກສາຢູ່ຫ້າຫຼັກສູດ ຄື ໜຶ່ງ ຫຼັກສູດປະລິນຍາຕີໃຊ້ເວລາສຶກສາຢູ່ 4 ປີ, ສອງ ຫຼັກສູດຕໍ່ເນື່ອງປະລິນຍາຕີໃຊ້ເວລາສຶກສາຢູ່ 2 ປີ, ສາມ ຫຼັກສູດປະລິນຍາໂທໃຊ້ເວລາສຶກສາຢູ່ 2 ປີ, ສີ່ ຫຼັກສູດປະລິນຍາເອກໃຊ້ເວລາສຶກສາຢູ່ 3 ປີ ແລະ ຫ້າ ຫຼັກສູດນານາຊາດ. ເຊິ່ງການຮຽນລ້ວນແຕ່ໄດ້ຮັບການສິດສອນຈາກບັນດາອາຈານທຸກຄົນທີ່ມີປະສົບການສູງ ແລະ ສ່ວນຫຼາຍຈົບການສຶກສາມາຈາກຕ່າງປະເທດ. ມີຫຼັກສູດການຮຽນການສອນຫຼາກຫຼາຍໃນການສ້າງຊັບພະຍາກອນມະນຸດທີ່ມີຄວາມຊ່ຽວຊານດ້ານວິຊາການ ແລະ ການຄົ້ນຄວ້າວິທະຍາສາດສະເພາະດ້ານ ເພື່ອຕອບສະໜອງນັກວິຊາການທີ່ມີຄຸນນະພາບໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ນອກຈາກນີ້ແລ້ວ, ຄສບ ຍັງມີນະໂຍບາຍສົ່ງເສີມ ແລະ ພັດທະນາໃຫ້ນັກສຶກສາເປັນຜູ້ມີຄວາມຮູ້ຄວາມສາມາດ, ຄູ່ຄຸນນະທຳ ຜ່ານການເຮັດກິດຈະກຳເພື່ອພັດທະນາທັກສະເຊັ່ນ ດ້ານການກິລາ, ດ້ານການສະແດງສິລະປະ, ດ້ານການປະຕິບັດຕົວຈິງ, ດ້ານໂຄງການແບ່ງປັນປຶ້ມໃຫ້ນ້ອງອ່ານ, ດ້ານໄປທັດສະນະສຶກສາ. ນອກນີ້ຍັງມີໜ່ວຍງານໃຫ້ຄຳປຶກສາດ້ານອາຊີບ ຫຼື ໜ່ວຍງານ CCO ພາຍໃຕ້ຄະນະເສດຖະສາດ ແລະ ບໍລິຫານທຸລະກິດນັ້ນເອງ. ນຳອີກ.